ເຈົ້າເຮັດເຮືອນໂໝດໃດນີ້ນະ? ເອົ້າ ເປັນຫຍັງ? ໂອ້ ເຮັດຈັ່ງຊີ້ນະ ມັນຜິດວິຊາການເດ້. ຕາມວິຊາການມັນນີ້ ມັນຕ້ອງເຮັດຈັ່ງຊີ້ ເຮັດແນວໃດ? ມັນຕ້ອງຕັ້ງເສົາສີ່ເສົາ. ຕັ້ງເສົານີ້ສີ່ເສົາ ແລ້ວເຮົາກໍຕັ້ງ ຕັດຫຼັງຄາ ມຸງຫຼັງຄາ ແລ້ວກໍຕິດເພດານ ເອົານ້ຳເອົາໄຟເຂົ້າ. ກ່ອນອື່ນຊິຕັ້ງເສົານີ້ຕ້ອງເອົາດິນເຂົ້າກ່ອນ ແລ້ວຈັ່ງມາຕັ້ງເສົາ ຂົນເອົາເຄື່ອງເອົາຂອງມາ ໃຫ້ຕັ້ງສີ່ເສົາ ເຈົ້າມາໃສ່ຫຍັງບັກຫຼາຍເສົານີ້ນະ ສີ່ເສົາກໍພໍແລ້ວ. ເສົາກາງມັນເດ? ບໍ່ໄດ້ ເຂົາບໍ່ໃຫ້ໃສ່ເດ້ ເຂົາໃສ່ສີ່ເສົາ ແລ້ວກໍມຸງຫຼັງຄາ ຕັດຫຼັງຄາ ໃສ່ເພດານ ເອົານ້ຳເອົາໄຟເຂົ້າ. ແລ້ວເຈົ້າມາກໍ່ຫຍັງນີ້? ກໍ່ຄານມັນດອກບໍ? ຟ້າວກໍ່. ເອົ້າ ມັນຕ້ອງເຮັດຄືເຮົາເວົ້າກ່ອນ ແລ້ວກໍຈັ່ງມາກໍ່ຂຶ້ນ ແລ້ວເຈົ້າມາກໍ່ກ່ອນນີ້ນະ ມັນຜິດວິຊາການ. ຜິດວິຊາການ? ເອີ ຜີເຍົາຜີເຮືອນນີ້ ເຫັນນີ້ທ້ວງເລີຍເດ້. ຜີເຍົາເຮືອນທ້ວງອີກ? ເອີ ເຈົ້າຕ້ອງເອົາຂົນເອົາເຄື່ອງເອົາຂອງມານອນກ່ອນ ແລ້ວເຈົ້າຈັ່ງກໍ່. ເຮັດຊີ້ບໍ່ໄດ້ ທຸບ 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 ທຸບ. ເອີ ທຸບໝົດແຫຼະ ນີ້ ທຸບນີ້ ເອົາເສົານີ້ອອກນຳ. ຮະ? ທຸບອອກ ໃຫ້ມັນເຫຼືອແຕ່ສີ່ເສົາ. ເອົາເສົານີ້ອອກນຳ? ເອີ ໃຫ້ມັນເຫຼືອແຕ່ສີ່ເສົາເດ້. ອັນນີ້ກໍເອົາອອກນີ້. ໂອ້ ເຮັດບໍ່ລ່ຳບໍ່ລອຍເວີຍ. ບໍ່ແມ່ນນະ ໄອ້ນີ້ມຶງ.